ເນາະ ທ້າວຄຳພ້າ ນາງຫຼ້າ ໂອ້ຍເນາະ ຫຼືວ່າ ເອົາ ຄອບຄົວພໍ່ລູກສີ່ ສ່ວນຫຼາຍຖ້າເວົ້າເປັນໂລກຕັບແລ້ວໃຜກໍຢ້ານ. ແມ່ນ ແຕ່ວ່າມັນກໍບໍ່ສະເໝີໄປນະ. ແມ່ນ ຜູ້ເຊົາກໍເຊົາຢູ່ພີ່ນ້ອງ ມັນກໍຫຼາຍຊື່ເດ້ເນາະ. ໂດຍ ມັນກໍບໍ່ເຖິງຂັ້ນວ່າແບບຜຸພັງຫັ້ນນະ. ແຂງຕັບຫຍັງ ແຕ່ວ່າເປັນແຄ່ຕັບຫຼາຍ. ແຕ່ບໍ່ທັນເປັນຫຍັງ ເຈົ້າກໍແບບມັກກິນເຫຼົ້າກິນຫຍັງຢູ່ບໍ່? ບໍ່ ບໍ່ໄດ້ຄ່ອຍໄດ້ກິນ. ກໍນີ້ແຫຼະ ແຕ່ວ່າບໍ່ກ່ຽວເນາະ ບໍ່ກ່ຽວກັບກິນເຫຼົ້າກິນເບຍ. ບາງຄົນບໍ່ກິນເຫຼົ້າ ບໍ່ກິນເບຍ ບໍ່ກິນດິບ ບໍ່ກິນຫຍັງກໍ ມັນກໍເປັນເນາະ ບາງຢ່າງເປັນ. ເພິ່ນກໍເປັນຄົນຜູ້ລູກຜູ້ມັນ ອ້າຍເມຍເພິ່ນກໍໄດ້ເນາະ ຕິດພາຍລາວງາມຂະໜາດເດ້. ເພິ່ນທາງໄວ້ຕົງນີ້ພ້ອມກັນບໍ່? ວ່າມັນເປັນໝາກນີ້ຊ້ຳຊິປິດພີ່ນ້ອງເນາະ. ງາມອີ່ຫຼີເດ້ໝາກພິກລາວເນາະ ເປັນ ໂອ້ຍ ແຕ່ວ່າຮອດຢູ່ບໍ່ຈັກແຫຼະ 50-60 ຕົ້ນ ຈຳບໍ່ກົວ ພີ່ນ້ອງເອີຍ ງາມຊ້ຳເນາະ. ນີ້ຜັກຊີພີ່ນ້ອງ ໂອ້ຍ ແກງຈະຂຽດນ້ອຍ ໂອ້ ໄກ່ນ້ອຍແລ້ວກໍແຍກຈາກແມ່ ແລ້ວກໍມາຂັງມາລ້ຽງຢູ່ນີ້ເນາະ ເພື່ອຊິໄດ້ເກືອອາຫານແບບໃຫ້ມັນເຕັມທີ່ນະ. ແຕ່ວ່າລ້ຽງໃສ່ກັບແມ່ມັນແລ້ວມັນຍາດກິນຫົວອາຫານນຳລູກເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ກ່ອນອື່ນທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງ. ນີ້ກະມາຫາທາງພໍ່ລູກສີ່ວ່າຊັ້ນເນາະ ບ່າວຕ້າກໍບໍ່ເຄີຍມາຈັກເທື່ອພີ່ນ້ອງເອີຍ. ມື້ນີ້ບ່າວແສນມີເຂົ້າຂອງມາໃຫ້ ແລ້ວກໍມີເງິນມາມອບໃຫ້ວ່າຊັ້ນເນາະ. ເອົາ ເລີຍເຂົ້າມາຫາເພິ່ນກ່ອນວ່າຊັ້ນ. ໂອ້ ຖຽງໄຮ່ຖຽງນາເພິ່ນເນາະ. ຈັ່ງໃດລະບ່າວບຸນເຜີຍ ໄປຮອດໃສແລະ? ເອົາ ສະບາຍດີເດີເນາະ. ໂດຍ ຄືວ່າກິນກະປູກະແປ້ງຢູ່. ໂດຍ ກິນກະປູ. ເອົາ ຈັກໜ້ອຍກໍໄດ້ກິນແນວແຊບດອກ. ພາກັນນອນນາປະຈຳ. ໂດຍ ມີລູກເບິດເລີຍບໍ່ນີ້? ໂດຍ. ໂອ້ ລົງເບິ່ງ ໄປລໍເບິ່ງເຮືອນທາງກັນເດີ. ໂດຍ ໂດຍ ລູກກົກບໍ່? ໂດຍ. ຊື່ຈັ່ງໃດ? ເຈມ. ເຈມ. ໂດຍ. ເຈົ້າຊື່ຫຍັງ? ນ້ຳເພັດ. ເຈົ້າເດ້ຊັ້ນ? ຊື່ພວງ. ພວງ. ຜູ້ນັ້ນເດ້ຊັ້ນ? ຊື່ພັນ. ໂອ້ ເນາະ ອ້າຍຂໍອະນຸຍາດນີ້ໄມກ່ອນ ພີ່ນ້ອງເນາະ ຈະໄດ້ຍິນ. ເຈົ້າຊື່ອ້າຍຫຍັງເກາະ? ຊື່ຄຳພາ. ຄຳພ້າ. ຄຳພາ. ເອົາ ຄຳພານ. ຄຳພ້າ ພໍ່ພ້າ. ໂອ້ ຄຳພ້າ. ໂດຍ. ໂອ້ ຄຳພ້າ ພີ່ນ້ອງເອີຍ. ເຈົ້າເດ້ຊັ້ນເອື້ອຍ? ຊື່ລາ. ຊື່ລາ. ລາ. ລາ. ອໍ ບໍ່ຂໍອະນຸຍາດນຳພີ່ນ້ອງເນາະ ທ້າວຄຳພ້າ ນາງຫຼ້າ. ໂອ້ຍເນາະ ຫຼືວ່າ ເອົາ ຄອບຄົວພໍ່ລູກສີ່ພີ່ນ້ອງເນາະ ພໍ່ລູກສີ່ແມ່ລູກສີ່. ເຈົ້າເປັນຫຍັງກໍຄືວ່າໄດ້ຍິນບ່າວແສນວ່າແບບທາງດ້ານສຸຂະພາບຮ່າງກາຍແຫຼະ? ເປັນຕັບ ເປັນບີ ເປັນໂລກກະເພາະພ້ອມ. ເປັນມາໄດ້ຈັກປີແລ້ວ? ເປັນມາໄດ້ 2 ປີ. ຄືວ່າແລ້ວພີ່ນ້ອງເອີຍເນາະ ຖ້າໂລກກະເພາະນີ້ ໄດ້ຍິນຫຼາຍຄົນນີ້ກໍວ່າ ກິນອັນນັ້ນ ກິນຕົ້ມກົກຫຍ້າເທີນ ຫຼືວ່າສາບເສືອ ຫຼືວ່າຫຍ້າຂິວນະ ຫຼືວ່າໃບພະລັງ ແລ້ວແຕ່ລະຄົນຊິເອີ້ນເນາະ ແຕ່ບ່າວຕ້າເອີ້ນກົກກະເທີນ ກົກໄມ້ເທີນ. ລອງແລ້ວບໍ່? ຍັງ. ແລ້ວກະກົກຍໍທີ່ວ່າມັນເກີດຢູ່ນຳໄມ້ໂກນວ່າຊັ້ນ ມາກະຖາກເອົາເປືອກມັນນີ້ແຫຼະມາຕົ້ມກິນເນາະ. ແຕ່ຕົວມັນຢູ່ນຳໄມ້ໂກນ. ກົກຍໍທີ່ວ່າມັນເກີດນຳໂກນໄມ້ນະ ວ່າແລ້ວກະຄ້າຍໆແບບວ່າແບບມັນໄມ້ໂກນຊີ້ນະ ແລ້ວຕົ້ນຍໍນະເກີດຢູ່ນຳອັນກາງໂກນໄມ້ອັນນັ້ນ. ໂດຍ. ແລະເພິ່ນວ່າມັນເປັນຮາກໄມ້ຢາດີ ປົວໂລກກະເພາະ. ໂດຍ. ແລ້ວກະກິນໝາກກ້ວຍເນາະພີ່ນ້ອງເນາະ ກ້ວຍນ້ຳວ້າເຮົານີ້ແຫຼະພີ່ນ້ອງເອີຍ. ກ້ວຍບ້ານໆເຮົານີ້ນະ ອະໄລກະໄດ້. ບໍ່ໝົດເຄືອນະລາວກະ. ຮະ ລາວກິນເບິດແລ້ວຕິ? ເອີ ກິນເບິດ. ແຕ່ວ່າຫຼັກໆເຈົ້າກິນຮາກໄມ້ຫຍັງແທ້ຕອນນີ້? ເປັນຮາກໄມ້ພື້ນເມືອງເພິ່ນນະ ຮາກໄມ້. ເຮີ້ຍ ອັນນັ້ນບໍ່ ຫອຍຈະຊອດສອງໂຕນັ້ນບໍ່? ບໍ່ແມ່ນ. ບໍ່ ຄຸນເລີຍ. ອັນນີ້ກະປາເພິ່ນຄະລຳ. ສຳເວົ້າເລື່ອງຮາກໄມ້ນີ້ມັນຫຼາຍພີ່ນ້ອງ ຮາກໄມ້ພື້ນເມືອງເຮົາເນາະ ມັນຫຼາຍຄົນແນະນຳພີ່ນ້ອງເອີຍ. ຄືອັນນີ້ແຫຼະ ຜູ້ໃດຖືກກະດີໄປເນາະ. ແມ່ນ. ຄືບ່າວຕ້າເຄີຍເວົ້າແຫຼະພີ່ນ້ອງ ຄືກິນ ຄືກັບເປັນໄຂ້ນີ້ແຫຼະ ເປັນໄຂ້ຄືກັນຢູ່. ບາງຄົນນີ້ກິນຢາພາລາລົງໄປ ຫຼືວ່າກິນຢາແກ້ປວດລົງໄປ ຢາລົດໄຂ້ລົງໄປກະເຊົາ. ແຕ່ບາງຄົນກິນສ່ຳໃດກະບໍ່ເຊົາ ກິນເປັນກອບກະບໍ່ເຊົາ ທັງທີ່ເປັນໄຂ້ຄືກັນ ແລ້ວກະຢາຊະນິດດຽວກັນນີ້ນະ. ແຕ່ວ່າມັນບໍ່ເຊົາ ມັນກະຖືກພະຍາດໃຜມັນເນາະ. ເອົ້າ ເຊົາຢູ່ດອກ ຍັງນ້ອຍຍັງໜຸ່ມ. ຈັກປີເຈົ້າ? 33. ເອີ ອ້າຍບໍ່ເຜີຍ 2 ປີ. ແມ່ນແລ້ວເຮົາກະເນາະ ຄະລຳຄືວ່າແລ້ວ. ເຈົ້າກິນຫຍັງແດ່ຊະໄດ້? ກິນໄດ້ແຕ່ກົບກັບຂຽດກັບປາ. ເອີ ລຳບາກ ລຳບາກຜູ້ຊິໄປຫາແລ້ວກົບຍາມນີ້ເນາະ. ໂດຍ. ເອີ ປາວ່າໄຄແດ່ ກິນບໍ່ໄດ້ ມັນຜິດຕັບເລີຍ. ເອີ ແລ້ວ ເຜັດຜັກເຜັດຫຍ້າກະກິນບໍ່ໄດ້. ຕ້ານພວກກະປອມເທົ່ານີ້ແຫຼະ. ກະປອມກະກິນໄດ້ບໍ່? ກິນບໍ່ໄດ້. ບໍ່ໄດ້ອີກກະປອມ. ໄດ້ແຕ່ສາມຢ່າງທີ່ເວົ້າມານີ້. ສາມຢ່າງ ກົບ ຂຽດ ແລະກະປາ. ເອີ ເອີ ແນວອື່ນ ແຕ່ວ່າປານິນກິນໄດ້ຢູ່ລະຫວາ? ປານິນກິນບໍ່ໄດ້ ປະເພດປາລ້ຽງ. ເອີ ກິນໄດ້ແຕ່ແບບປາບ້ານໆເຮົານີ້. ໂດຍ. ໂອ້ ປາທຳມະຊາດ. ມັນໆ ເພິ່ນບໍ່ໃຫ້ກິນ. ເປັນແບບໄກ່ກິວກະກິນບໍ່ໄດ້ເລີຍ. ໄກ່ແຮງກິນບໍ່ໄດ້. ກິນໄດ້ແຕ່ສາມຊະນິດພີ່ນ້ອງເນາະ. ເບິ່ ປາທຳມະຊາດ. ໂດຍ. ແລ້ວກະມັນຫຍັງບັດນີ້? ກົບ ຂຽດ. ວ່າແລ້ວກະຂອງແບບໄປລ້ຽງນະ. ໂດຍ. ປານີ້ກະ ຖ້າປາລ້ຽງກະບໍ່ເອົາອີກ. ກະກິນບໍ່ໄດ້. ມັນໆເນາະ ປາກະຊັງຫັ້ນນະ. ເອີ ປາດຸກປາຫຍັງນີ້ກິນໄດ້ເບິດ ທາງໜອງເຮົາ ບ້ານເຮົາເນາະ. ພວກເນື້ອພວກຫຍັງ ເອີ ແລ້ວເລີຍເນາະ. ໂດຍ. ກິນແບບ ເອົ້າ ມັນຂຶ້ນບັດທີ ໃຫ້ຜູ້ນ້ອຍແຫຼະກິນ ກິນບໍ່ເລືອກເຮົາເນາະ. ລູກໃຫ້ເມຍໄດ້ກິນເນາະ. ເວົ້າງ່າຍກະເຮົາຢາກເຊົາ ເຮົາກະຕ້ອງຄະລຳເນາະ. ໂດຍ ຄະລຳເອົາ. ເມື່ອຍບໍ່ອ້າຍ? ເມື່ອຍ. ເອີ ເມື່ອຍນີ້ກະເມື່ອຍ. ເອີ ມື້ໃດເຮົາຍ່າງໄປຫັ້ນໄປນີ້ ແບບວ່າຍ່າງໄປຫັ້ນໄປນີ້ ຍ່າງໄດ້ມັນກະເຈັບ. ເອີ ເປັນທໍ່ໂລກອັນຕັບລາຍ ແລ້ວກະກັບກະເພາະ. ເອີ ແລ້ວກະບີໃຫຍ່. ໂອ້ ໂອ້ ສາມໂລກພີ່ນ້ອງເອີຍເນາະ. ເອົາ ມີແຕ່ວ່າສູ້ໆ ຂໍໃຫ້ດີໃຫ້ເຊົາໄວໆເດີເນາະ. ໂດຍ. ອາຍຸ 33 ປີພີ່ນ້ອງເນາະ ໄດ້ທັງວ່າສາມໂລກ. ກວດເບິ່ງເອົາ ແລ້ວກະກິນນຳແດ່ ແລ້ວກະຕົ້ມນີ້ແຫຼະ ຢາພື້ນເມືອງເຮົານີ້ແຫຼະ. ຊິລຸ້ນລາວຄາວດຽວກັບພີ່ອ້າຍບ່າວຕ້າ. ນະ. ເອີ ພີ່ອ້າຍບ່າວຕ້າກະ ອາຍຸເພິ່ນບໍ່? ຈົນຊິລົ້ມແລ້ວ ລາວກະເວົ້າຂໍອະນຸຍາດນຳ. ເປັນເບົາຫວານນັ້ນນະ ຕາຄືບໍ່ເຫັນຮຸ່ງອີກບາດນີ້ເນາະ. ລາວກະເມື່ອຍແຕ່ປົວແຫຼະ ພໍແບບເຮົາກິນມັນກະຂຶ້ນອີກຊີ້ນະ. ສ່ຳຊິຄະລຳຫຼາຍເລີຍກະຈົນຂາດສານອາຫານເດ້. ເນາະ ເອົາ ສະບາຍດີເດີ. ໂດຍ ໂດຍ ໂດຍ. ເອົາ ຄືເບົາຫວານນີ້ເພິ່ນກະໃຫ້ຄະລຳນັ້ນຄະລຳນີ້ກັນເນາະ. ພໍເຮົາຄະລຳບັດກະຈ່ອຍໂຮບລົງບາດ ບັດພໍກິນກະຜິດພະຍາດບາດ. ໂອ້ຍ ລາວກະເມື່ອຍຈ່ອຍ ລາວກະໄດ້. ກິນຫຍັງກະກິນບໍ່ໄດ້. ແຕ່ວ່າໝໍຕັບນີ້ແຫຼະເນາະ. ໂດຍ. ມັນ ກິນຫຍັງກະບໍ່ໄດ້ເລີຍ. ມັນ ໂອ້ ໂຮງງານເລີຍໝໍຕັບນີ້ເນາະ. ໂດຍ. ອັນຕະລາຍເດ້ພີ່ນ້ອງເອີຍ. ຕັບບີນີ້ ກະບໍ່ແມ່ນວ່າເວົ້າໃຫ້ຢ້ານດອກພີ່ນ້ອງ. ສ່ວນຫຼາຍຖ້າເວົ້າເປັນໂລກຕັບແລ້ວໃຜກະຢ້ານ. ແມ່ນ. ແຕ່ວ່າມັນກະບໍ່ສະເໝີໄປນະ. ໂດຍ. ຜູ້ເຊົາກະເຊົາຢູ່ພີ່ນ້ອງ. ມັນກະລາຍຊື່ເດ້ເນາະ. ໂດຍ. ມັນກະບໍ່ເຖິງຂັ້ນວ່າແບບຜຸພັງຫັ້ນນະ. ແຂງຕັບຫຍັງ. ເອີ. ແຕ່ວ່າເປັນແຕ່ຕັບລາຍ. ແຕ່ບໍ່ທັນເປັນຫຍັງ ເຈົ້າກະແບບມັກກິນເຫຼົ້າກິນຫຍັງຢູ່ບໍ່? ບໍ່ ບໍ່ໄດ້ກິນ. ກະນີ້ແຫຼະ ເພິ່ນຈະວ່າບໍ່ກ່ຽວເນາະ ບໍ່ກ່ຽວກັບກິນເຫຼົ້າກິນເບຍ. ບາງຄົນບໍ່ກິນເຫຼົ້າ ບໍ່ກິນເບຍ ບໍ່ກິນດິບ ບໍ່ກິນຫຍັງກະ ມັນກະເປັນເນາະ ບາງເທື່ອເປັນ. ເອີ. ເອີ ຄັນວ່າປະເພດຂອງດິບຂອງຫຍັງແຕ່ເກົ່າແຕ່ຫຼັງຫັ້ນ ເຄີຍກິນຢູ່. ໂດຍ. ອາບນ້ຳເບິດແລ້ວບໍ່ນີ້? ຍັງບໍ່? ເອີ ໄປອາບຢູ່ໃສແຕ່ລະມື້? ເອີ ເອົາ ຢ້ານມັນຄ່ຳມັນໜາວ ຊັ້ນຊຸມລູກນີ້ໄປຫາອາບນ້ຳອາບໃນກ່ອນກະໄດ້. ດຽວນັ່ງລົມກັບອ້າຍເພິ່ນກ່ອນເນາະ ຢ້ານວ່ານ້ອຍອາບນ້ຳຄ່ຳ ໂອ້ຍ ໜາວ. ບໍ່ເປັນຫຍັງ. ເອີ ເ ໄຄຢູ່ຊັ້ນ. ລູກອີກບໍ່ ລູກອີກບໍ່ຫັ້ນກໍໄດ້. ບໍ່. ໂອ້ຍ ດຽວວ່າຍັງມາອີກເພີ່ມອີກນັ້ນເນາະ. ບັດຊຸມເຈົ້າຢູ່ນາເປັນປະຈຳເປັນຫຼັກເລີຍ. ໂດຍ. ຢູ່ບ້ານບໍ່ມີເຮືອນນຳໝູ່. ແລ້ວເອົານານີ້ມາເປັນຫຼັກເປັນແຫຼ່ງເລີຍເນາະ. ໂດຍ. ຄົນບ້ານດຽວກັນບໍ່? ຮະ? ຂ້ອຍຄົນເມືອງໂຂງ. ໂອ້ ມາເອົາເມຍຢູ່ພີ້. ໂດຍ. ຕາຍ ມາປັນຂະໜົມກັນບັດ. ໂດຍ ສະບາຍດີເຮົາ. ໂອ້ ຄືໃຈດີແທ້ເວີຍ. ບ່າວກໍບໍ່ທັນໄດ້ກິນເຂົ້າແລງຢູ່. ພໍຍັງເຫຼືອຢູ່ບໍ່ຂະໜົມນີ້ເນາະ? ເອົາ ເວົ້າຫຍອກ ເວົ້າຫຍອກ ເວົ້າຫຍອກ. ຊື່ຈັ່ງໃດກໍ? ຊື່ມີ. ນ້ອງມີ. ເຈົ້ານີ້ບໍ່ຈັກໄດ້ເຈາະສ້າງພຸ້ນນະ? ເພິ່ນເຈາະນ້ຳສ້າງໃຫ້ມື້ນະ ແມ່ນບໍ່? ບໍ່ແມ່ນບໍ່? ອ້າຍບໍ່? ອ້າຍ ຕອນນັ້ນເຂົາແຝດ. ເປັນຝາແຝດເດ້ສອງຄົນ. ຈະມີຝາແຝດບໍ່? ແມ່ນບໍ່ ເພິ່ນ ມີ. ບຸນມີບຸນມາ. ໂດຍ. ບຸນເຜີຍເມືອແລ້ວຊັ້ນເນາະ. ເອົາບຸນເຜີຍຍ່າງເມືອແລ້ວ. ເອົາ ເພິ່ນເອົາຂະໜົມມາປັນກັນ. ທີແລ້ວບ້ານໃກ້ເຮືອນຄຽງເນາະ ຖຽງໄຮ່ຖຽງນາໃກ້ກັນ ໄປກ້ານຂຽດນຳກັນໄດ້ບັດແລງນີ້ເນາະ. ໂດຍ. ເພິ່ນເມືອເອົາໄຟໂຄມແລ້ວ ນັ້ນກໍຊິໄປສູ່ເພິ່ນນັ້ນແຫຼະ ໄປກ້ານຂຽດວ່າຊັ້ນ. ມີຫຼາຍຢູ່ບໍ່ເຮີ້ຍ? ກ້ານມາກໍພໍໄດ້ໄວ້ໃຫ້ພໍ່ໄດ້ເນາະ. ພໍໄດ້ກິນພີ່ນ້ອງເອີຍ. ພໍ່ເຖົ້າແມ່ເຖົ້າເດ້ ເພິ່ນຢູ່ບ້ານບໍ່? ຍັງແຕ່ແມ່ເຖົ້າ ພໍ່ເຖົ້າຫັ້ນເສຍແລ້ວ. ເສຍແລ້ວພີ່ນ້ອງເນາະ. ອ້າຍ ທ້າຍປີຫົວປີນະພີ່ນ້ອງ ໄດ້ລຽນກັນເລີຍເນາະ. ໂດຍ. ພໍແລ້ວຕິບັດນີ້? ພໍແລ້ວ. ເຮັດໝັນແລ້ວບໍ່ ຫຼືວ່າກິນຢາຄຸມເອົາ? ກິນຢາ. ກິນຢາເອົາ. ດົກແລ້ວເດ້ ຊ່ຳນີ້ກະເນາະ. ດົກແລ້ວ. ເວົ້າເຮັດໝັນຢ້ານຄືກັນເນາະ ບາງຄົນກໍໄດ້ ທັງເວົ້າເງິນແດ່ພີ່ນ້ອງເອີຍ. ແລ້ວກະຜູ້ບໍ່ເຄີຍເຮັດ ແລ້ວກະບໍ່ຈັກຮອດວ່າເຮັດໝັນແບບໃດ ກະຢ້ານກ່ອນແລ້ວ. ຢ່າແຫຼະເນາະ ລະມັດລະວັງເອົາແຫຼະພີ່ນ້ອງເອີຍ. ຮອດຍາມມັນມີມັນກໍມີ ຮອດຍາມມັນເກີດມັນກໍເກີດ ເຮັດໄດ້ຊັ້ນ. ເວົ້າແນວນີ້ແຫຼະ ບໍ່ຕາ ແຕ່ຊິວ່າຢ່າເດີ ເຈົ້າຢ່າເອົາເດີ ໄປເຮັດໝັນ ກໍຄືລາວເວົ້າແຫຼະ ຈະຊິເອົາເງິນມາແຕ່ໃສລາວວ່າ. ກິນຢາຄຸມກໍກິນຢູ່ບໍ່? ກິນຢູ່ເນາະ. ບາງຄົນກໍແພ້ອີກໄດ໋ ຢາຄຸມກໍກິນແລ້ວກໍວິນຫົວ ຢາກອ້ວກຢາກຫຍັງແຫຼະພີ່ນ້ອງເອີຍ. ແຕ່ວ່າເອົາເນາະ ບັດນີ້ທາງອ້າຍລາວກໍສຸຂະພາບກໍບໍ່ແຂງແຮງປານໃດ ແຕ່ວ່າໄດ້ລູກນ້ອຍຫ້ອຍລູກປາຍ ຢ້ານວ່າມັນຍາກ. ແລ້ວມັນຍາກ ກິນນ້ຳຕົ້ມປະຈຳລາວກໍໄດ້. ເອົາເນາະ ທີ່ອາຫານທີ່ອ້າຍລາວກິນໄດ້ນີ້ ຖ້າວ່າພີ່ນ້ອງເນາະ ທາງທີມງານເນາະ ເວົ້າບ່ອນມັນ ອ້າຍເພິ່ນໄດ້ກິນຊະພີ່ນ້ອງເອີຍ ກໍແມ່ນມີແຕ່ປາກັບຂຽດ ກົບ. ປາກໍປານີ້ອີກໄດ໋ນີ້ ປາລ້ຽງທຳມະຊາດບ້ານເຮົານີ້ເນາະ ໂດຍທີ່ບໍ່ແມ່ນປາກະຊັງ ປາເຄືອຫົວອາຫານໄດ໋ພີ່ນ້ອງເນາະ. ແຕ່ວ່າເບິດກໍຫາຊື້ເອົາເນາະ. ນີ້ແຫຼະ ປາກໍເປັນຕາແຊບຊ້ຳພີ່ນ້ອງເອີຍເນາະ ກະແດ້ງແກ້ງກູນເຂົາ. ໂອ້ຍ ເວົ້ານຳຄົນຄະລຳເນາະ. ເຫັນບໍ່ ບາງຄົນນັ້ນຄະລຳຫຼາຍຈົນເບື່ອຮອດຂຽດ. ກິນໄດ້ແຕ່ຂຽດ ອັນຄາຄຳຫັ້ນ ບາງຄົນກໍໄດ້. ປີເອື້ອຍບ່າວຕ້າເປັນອັນຄາງໄຂ່ ປີນັ້ນບໍ່ແມ່ນເວົ້າຮອດຫູດອກພີ່ນ້ອງເອີຍ ກິນໄດ້ແຕ່ຂຽດນ້ອຍກັບຂຽດຄາຄຳ ປີນັ້ນກໍໄດ້. ປ້າ ເພື່ອໄປຫາຈັບຂຽດນ້ອຍ. ຫາຍາກເນາະ. ຍາມແລ້ງຄືແນວນີ້ກໍໄຄແຫຼະ ຍາມຝົນຍາມນານັ້ນ ຂຽດນ້ອຍບໍ່ໄດ້ຢາກເຫັນເດີ. ບໍ່ໄດ້ມີໄດ໋ຍາມນັ້ນ ພາກັນໄປຫາແຫຼະກັບເຖົ້າແມ່ລາວເນາະ ເພື່ອຊິໄດ້ໂຕໜຶ່ງ ໄດ້ຂຽດຄາຄຳໂຕໜຶ່ງກໍດີໃຈແລ້ວພີ່ນ້ອງເອີຍ. ນີ້ແຫຼະ ມີແຕ່ ບັດເຈົ້າກໍໄປກວດຢູ່ບໍ່ຊັ້ນ? ໄປກວດໄປໂຮງໝໍຢູ່ບໍ່? ເຫິງແລ້ວ. ແບບ 4-5 ເດືອນນີ້. ເປັນຈັ່ງໃດ ຢານຳໂຮງໝໍກິນກໍຖືກຢູ່ບໍ່? ກໍຮູ້ສຶກວ່າໄຄແດ່. ແຕ່ວ່າເປັນຈັ່ງໃດ ບໍ່ມີເງິນໄປຕໍ່ແນວນີ້ບໍ່? ບໍ່ມີເງິນໄປຕໍ່. ໄປບາດໜຶ່ງເທົ່າໃດອ້າຍ? ໄປເທື່ອໜຶ່ງເປັນລ້ານ. ສ່ຳພໍແລ້ວເນາະ ມັນຕ້ອງ ສົມມຸດວ່າຢາທິດສອງທິດມາຕໍ່ເດີເນາະ ຫຼືວ່າກິນທິດໜຶ່ງມາຕໍ່ເດີ ເຮົາບັດບໍ່ມີເນາະ. ເພິ່ນກໍນັດຢູ່ວ່າກິນອາທິດໜຶ່ງສອງທິດ ໃຫ້ໄປຕໍ່ ບັດ ເຮົາກໍບໍ່ມີເງິນ. ໄປ ແຕ່ທາງໃໝ່ພື້ນເມືອງເຮົານີ້ແຫຼະ. ຄືແນວນີ້ແຫຼະພີ່ນ້ອງເນາະ ມັນຫຍັງມັນກໍຍາກນຳເງິນນີ້ແຫຼະ. ຖ້າວ່າພວກມັນບໍ່ເປັນໜັກຊີ້ນະ ຖ້າວ່າຄືຜູ້ເພິ່ນມີແດ່ ເພິ່ນປົວນູ້ນນີ້ນັ້ນກໍເຊົາໄປພີ່ນ້ອງເນາະ. ຮາກໄມ້ກໍບາງຄົນກໍຖືກ ບາງຄົນກໍບໍ່ຖືກ ຄືບ່າວຕ້າວ່າແຫຼະພີ່ນ້ອງເອີຍ. ຖືກແລ້ວກໍດີໄປ ມັນບໍ່ຖືກແລ້ວກໍຊີ້ແຫຼະພີ່ນ້ອງ ກິນໄປຟັງໄປ ກິນຮາກໄມ້ ຮາກຕົ້ມຫຼາຍ ບັດວ່າແພ້ໝາກຂະລັງອີກໄດ໋ເພິ່ນເນາະ ມັນເກື້ອມ ມັນເກີ້ມ ມັນຫຍັງອີກ ໂອ້ຍ ພີ່ນ້ອງເອີຍ ຍາກ ຍາກ. ມີແຕ່ວ່າມັນຄ່ຳມັນມືດແຫຼະພີ່ນ້ອງເນາະ ຖ້າຊິຖາມອ້າຍເພິ່ນໄປຫຼາຍກໍນີ້ແຫຼະ ຫາບນ້ຳອາບໃນເພິ່ນ ຄ່ຳແລ້ວ ຫາວນອນແລ້ວກໍມີ ບາງຄົນກໍໄດ້ ຜູ້ນັ້ນຫຼັບກໍມີ. ໂອ້ຍ ມື້ນີ້ບ່າວແສນໄດ້ຂະໜົມມາຕ້ອນຢູ່ບໍ່ມື້ນີ້ ຮະ? ມີຢູ່ບໍ່ບັດນີ້? ທາງບ່າວຕ້າເອງກໍບໍ່ມີແນວມາຝາກມາຕ້ອນດອກພີ່ນ້ອງເນາະ. ເບິ່ງ ດຽວຊິເອົາເງິນໄວ້ໃຫ້ໄປຊື້ເດີ ໄປຊື້ກິນເອງເດີ. ອ່ະ ໃຫ້ຜູ້ເປັນພໍ່ລະ ດຽວໃຫ້ພໍ່ປັນໃຫ້ໄປຊື້ເດີ ບັດແລະເດີ. ໂດຍ ຂໍໃຫ້ພົບແຕ່ຄວາມສຸກຄວາມຈະເລີນເດີ. ໂດຍ ສາທຸ ພີ່ນ້ອງເອີຍເນາະ ກໍບໍ່ໄດ້ຊື້ຂະໜົມຕິດໄມ້ຕິດມືມາ. ເອົາ ຢູ່ດີມີແຮງ ເຈົ້າກໍເຊົາໄວໆເດີ. ເອົາ ໂອເຄ ຈະກັບປ້າກ່ອນ. ເອົາ ສະບາຍດີຊັ້ນເນາະ. ໂດຍ ໂອ້ຍ ມີແຕ່ຜູ້ຈົບໆ ພີ່ນ້ອງເອີຍເນາະ. ເບິ່ງ ຂໍແຕ່ໄມ້ແຫຼະຄືນບັດນີ້. ຮະ ມື້ໜ້າເຂົ້າມາຢ້ຽມໃໝ່ພີ່ນ້ອງເນາະ. ກີ່ວ່າຮັງນົກເຂົາພີ່ນ້ອງ ກີ່ວ່າ ໂອ້ ຮັງນົກເຂົາກໍມາເຮັດນີ້. ອັນນີ້ນະ ຫ້ວຍ ແຍກຈາກແມ່ບໍ່ ຫຼືວ່າໄກ່ແມ່ດຽວບໍ່ນີ້? ແລ້ວມາຂັງຂຸນເອົາ ໃຫຍ່ໄວເນາະ. ກີ່ວ່າຕ້າກໍເຮັດແນວນີ້ແຫຼະພີ່ນ້ອງ ໂຈນຂຶ້ນໄວໆແທ້ເດ້ນີ້. ໄປຈ້າພີ່ນ້ອງ ກັບກ່ອນ ເພາະວ່າທ້ອງຟ້າກໍມືດເຂົ້າ ມືດເຂົ້າລະ. ກັບບ້ານກັບຊ່ອງກ່ອນ. ອັນນີ້ແຫຼະພີ່ນ້ອງເນາະ ຄົນເຮົາພີ່ນ້ອງເອີຍ ຖ້າວ່າພວກມັນເປັນບໍ່ໜັກ ຖ້າວ່າມີເງິນມີຄຳໄປຕໍ່ຫືດຕໍ່ຢາ ກິນຫືດກິນຢາໂນ່ນນີ້ນັ້ນ ກະຊິດີທີ່ເຊົາຢູ່ພີ່ນ້ອງເນາະ. ມັນກະຊິທຸເລົາຢູ່ ຄືລາວເວົ້າແຫຼະ ກິນຮາກໄມ້ກະພໍຢູ່ໄປເນາະ. ຕອນໄປກິນຢາໂຮງໝໍກະຮູ້ສຶກວ່າດີຢູ່ລາວວ່າ ແຕ່ວ່າບໍ່ມີເງິນໄປຕໍ່ພີ່ນ້ອງເນາະ. ວຽກການງານກໍບໍ່ມີເຮັດພີ່ນ້ອງເນາະ ຫາເງິນຫາຄຳຈະຫາມາແຕ່ໃສພີ່ນ້ອງເອີຍ. ຢູ່ທົ່ງໄຮ່ທົ່ງນາພີ່ເພິ່ນກໍໄດ້ ນີ້ແຫຼະເພິ່ນຍັງວ່າ ຈັ່ງໃດ ເງິນຄຳເນາະ ຊື້ໄດ້ທຸກຢ່າງວ່າຊັ້ນ ຊື້ໄດ້ທຸກຢ່າງ. ບາງຄົນວ່າ ຊື້ມື້ວານໄດ້ບໍ່ວ່າຊັ້ນ ຊື້ມາເຮັດຈັກມື້ວານພີ່ນ້ອງເນາະ ຊື້ມາເຮັດຈັກມື້ວານ. ມັນກໍເກືອບວ່າ 100% ໂລດແຫຼະພີ່ນ້ອງເນາະ. ນີ້ແຫຼະ ຍາມເຮົາເຈັບມາເປັນ ຢື້ເວລາໃຫ້ເຮົານານຕຸຍໄດ້ພີ່ນ້ອງເນາະ. ບາງຄົນກໍວ່າ ໂອ້ຍ ເງິນຊື້ຄວາມຕາຍບໍ່ໄດ້ວ່າຊັ້ນເນາະ. ຊື້ມັນເຮັດໄປຊັ້ນພີ່ນ້ອງເນາະ ກໍມີແຕ່ເອົາເງິນນັ້ນແຫຼະມາຍືດເວລາມັນພີ່ນ້ອງເນາະ. ເຮັດອີ່ຫຍັງກໍມັນກໍເງິນນັ້ນແຫຼະພີ່ນ້ອງເອີຍ. ເອົາ ຄຳວ່າ ໂອ້ ເງິນຊື້ບໍ່ໄດ້ເບິດທຸກຢ່າງດອກ ມັນກໍເປັນຄຳເວົ້າດູດີຊື່ໆ ບໍ່ຖ້າວ່າເນາະ. ທີ່ແທ້ຈິງແລ້ວກໍ ໂອ້ຍ ຕອບໂຈດພີ່ນ້ອງເອີຍ. ໄປ ຈະກັບກ່ອນພີ່ນ້ອງເນາະ ເວົ້າມາແຮງຍາວແຮງຍືດ ຄ່ຳແລ້ວ. ເອົາ ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ເປັນກຳລັງໃຈໃຫ້ອ້າຍເພິ່ນແດ່ເນາະພີ່ນ້ອງ ອ້າຍຄຳພາພີ່ນ້ອງເນາະ. ບ່າວຄຳພາພີ່ນ້ອງເອີຍ ລູກສີ່ເນາະ. ໂອເຄພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.